ປັນຫຍັງຈີນຈຶ່ງຈະເລີນ? ຈີນເປັນອີກປະເທດໜຶ່ງທີ່ພັດທະນາປະເທດພາຍໃຕ້ການປົກຄອງໃນລະບອບຄອມມູນິດ. ສິ່ງນີ້ເຮັດໃຫ້ຜູ້ນຳລາວເພ້ອຝັນ ແລະ ມີແນວຄິດທີ່ຈະເດີນຕາມທາງຂອງຈີນ, ເພາະລາວໃນປັດຈຸບັນກໍປົກຄອງໃນລະບອບຄອມມູນິດ, ເຮັດໃຫ້ຜູ້ນຳລາວສ່ວນຫຼາຍມັກເອົາຈີນເປັນຕົວຢ່າງ. ແຕ່ຜູ້ນຳລາວລືມເບິ່ງໄປວ່າ ປະເທດລາວບໍ່ສາມາດມີສິ່ງທີ່ຈີນມີໄດ້, ນັ້ນກໍຄືຊັບພະຍາກອນທຳມະຊາດ ແລະ ຊັບພະຍາກອນມະນຸດທີ່ມີລາຄາຖືກ. ແນ່ນອນ, ຈີນມີພື້ນທີ່ປະເທດທີ່ກວ້າງໃຫຍ່ໄພສານ ແລະ ມີປະຊາກອນເຖິງ 1,300 ລ້ານກວ່າຄົນ, ເຮັດໃຫ້ຈີນມີຕົ້ນທຶນຕ່ຳໃນການຜະລິດ, ເນື່ອງຈາກວ່າຈີນມີແຮງງານຈົນລົ້ນປະເທດ. ຈີນບໍ່ສາມາດສ້າງໂຮງງານທີ່ຈະຮອງຮັບປະຊາກອນຕົນເອງເຖິງ 1,000 ລ້ານຄົນ, ເຮັດໃຫ້ສິ່ງໃດກໍແລ້ວແຕ່ທີ່ລົ້ນເຫຼືອເກີນຄວາມຕ້ອງການ, ສິ່ງນັ້ນຈະມີລາຄາຖືກແມ້ນແຕ່ແຮງງານ. ໃນເມື່ອເປັນແບບນັ້ນ, ເຮັດໃຫ້ສັງຄົມຈີນເປັນສັງຄົມທີ່ຕ້ອງຍາດແຍ່ງແຂ່ງຂັນກັນ ເພື່ອໃຫ້ມີວຽກເຮັດງານທຳ. ແມ້ນແຕ່ການຄ້າຂາຍ, ຄົນຈີນກໍຕ້ອງຍາດແຍ່ງແຂ່ງຂັນກັນຂາຍ. ໃນປະຊາກອນ 1,000 ລ້ານຄົນນີ້, ໃຜກໍຢາກປະກອບອາຊີບທຳມາຄ້າຂາຍ, ແຕ່ກໍຕ້ອງແຂ່ງຂັນກັບປະຊາກອນ 1,000 ລ້ານຄົນ. ທີ່ຈິງແລ້ວຄົນຈີນບໍ່ໄດ້ແມ່ນຄົນດຸໝັ່ນ, ແຕ່ດ້ວຍຄວາມຈຳເປັນທີ່ຈະເອົາຕົວເອງໃຫ້ລອດໃນປະເທດທີ່ມີປະຊາກອນຈົນລົ້ນປະເທດ, ການແຂ່ງຂັນຈຶ່ງສູງ. ຕົວຢ່າງເຊັ່ນ, ການຍາດແຍ່ງກັນເຮັດວຽກ. ຄົນຈີນພະຍາຍາມທີ່ຈະຫາວຽກເຮັດງານທຳ. ການຍາດແຍ່ງກັນເຂົ້າເຮັດວຽກ ຈຶ່ງເຮັດໃຫ້ນາຍທຶນໄດ້ຄ່າແຮງໃນລາຄາຖືກ, ເພາະວ່າໃນຈີນມີຕົວເລືອກທີ່ຫຼາຍ. ບໍ່ຢາກຈ້າງຜູ້ນີ້ກໍເອົາຜູ້ໃໝ່. ໃນປະເທດທີ່ມີປະຊາກອນ 1,000 ລ້ານຄົນ, ມັນສາມາດຫາໄດ້ງ່າຍ. ໃນປະເທດຈີນຈຶ່ງສາມາດຫາຄ່າແຮງທີ່ລາຄາຕ່ຳໄດ້ ແລະ ສາມາດຫາແຮງງານທີ່ເຮັດວຽກໄດ້ຫຼາຍຊົ່ວໂມງ, ຈາກ 8 ຊົ່ວໂມງເປັນ 10 ຊົ່ວໂມງ ຫຼື ເປັນ 12 ຊົ່ວໂມງ. ການກະເສດ ແລະ ການປູກຝັງລ້ຽງສັດຄືກັນ. ຄົນຈີນປູກອີ່ຫຍັງມາກໍຈົນລົ້ນປະເທດ. ປູກຜັກ ປູກໝາກໄມ້ກໍຈົນລົ້ນປະເທດ. ລ້ຽງໝູ ລ້ຽງປາ ລ້ຽງເປັດ ລ້ຽງໄກ່ ກໍຈົນລົ້ນປະເທດ. ໃນເມື່ອມັນລົ້ນປະເທດ ກໍເຮັດໃຫ້ສິ່ງເຫຼົ່ານີ້ມີລາຄາຖືກ, ເພາະຍາດແຍ່ງກັນຂາຍ, ກົດລາຄາກັນ. ຖ້າບໍ່ຂາຍ ໝາກໄມ້ກໍເນົ່າ, ຖ້າບໍ່ຂາຍ ຜັກກໍເນົ່າ. ໝູ ປາ ເປັດ ໄກ່ ຖ້າບໍ່ຂາຍກໍລ້ຽງໄວ້ຖິ້ມຊື່ໆ, ເຮັດໃຫ້ຕ້ອງຍອມຂາຍໃນລາຄາທີ່ຖືກ. ນີ້ຄືສິ່ງທີ່ລັດຖະບານຈີນໄດ້ຮັບຜົນປະໂຫຍດ. ເວົ້າງ່າຍໆວ່າ ລັດຖະບານຈີນໄດ້ກິນຫົວປະຊາຊົນ, ໄດ້ຄ່າແຮງທີ່ມີລາຄາຖືກ, ໄດ້ຜົນຜະລິດ, ໄດ້ຊັບພະຍາກອນທີ່ມີລາຄາຖືກ ແລະ ສາມາດສົ່ງໄປຂາຍໃນຕ່າງປະເທດໃນລາຄາທີ່ສູງ ແລະ ໄດ້ກຳໄລມະຫາສານ. ແນ່ນອນ, ປະຊາກອນ 1,300 ລ້ານກວ່າຄົນ, ຈີນສາມາດເກັບພາສີມື້ລະ 1,000 ລ້ານດອນລາກໍໄດ້. ໃນເມື່ອປະຊາກອນມີ 1,300 ລ້ານຄົນ, ເກັບພາສີຄົນລະ 1 ຫຼຽນດອນລາໃນ 1 ມື້, ພາຍໃນມື້ດຽວເທົ່ານັ້ນໄດ້ 1,300 ລ້ານດອນລາ. ແລ້ວພາຍໃນ 1 ປີຈະເປັນເງິນເທົ່າໃດ? ສະນັ້ນຜູ້ນຳລາວຄວນເບິ່ງ ແລະ ຢຸດເພ້ອຝັນໄດ້ແລ້ວ. ປະເທດລາວບໍ່ແມ່ນປະເທດຈີນ. ປະເທດລາວບໍ່ສາມາດມີສິ່ງທີ່ຈີນມີໄດ້, ນັ້ນກໍຄືປະຊາກອນ 1,000 ລ້ານຄົນ ແລະ ຕົ້ນທຶນທັງຊັບພະຍາກອນທຳມະຊາດ ແລະ ຜົນຜະລິດການກະເສດການລ້ຽງສັດ ຈາກປະຊາຊົນຄົນຈີນທີ່ມີ 1,000 ລ້ານຄົນ ທີ່ໄດ້ປູກສ້າງຜົນຜະລິດ ສົ່ງເຂົ້າໂຮງຈັກໂຮງງານໃນລາຄາຖືກ. ຖ້າຍັງຊິຄິດປົກຄອງລາວໃນແບບຄອມມູນິດ ແລ້ວເດີນຕາມທາງຂອງຈີນ, ນັ້ນເປັນຄວາມຄິດທີ່ເພ້ອຝັນ, ເພາະປະຊາກອນລາວບໍ່ໄດ້ມີລົ້ນປະເທດຄືກັນກັບຈີນ ແລະ ແຜ່ນດິນລາວກໍບໍ່ຄືແຜ່ນດິນຈີນ. ຖ້າລາວຍັງຄິດຊິເປັນແບບນັ້ນ, ຄົນລາວກໍຕ້ອງຖືກກົດຂີ່ຂົ່ມເຫງ, ເອົາລັດເອົາປຽບ, ໄດ້ຮັບຄ່າແຮງໃນລາຄາຖືກ. ປູກຝັງລ້ຽງສັດ ສ້າງຜົນຜະລິດ ກໍຈຳເປັນຕ້ອງຂາຍໃນລາຄາທີ່ຕ່ຳ ຄືກັນກັບປະຊາກອນຂອງຈີນ. ອີກສິ່ງໜຶ່ງທີ່ປະຊາຊົນຈີນຕ້ອງໄດ້ພົບພໍ້ ກໍຄືການມີສິດເປັນເຈົ້າຂອງທີ່ດິນ ພຽງໃນໄລຍະເວລາ 60 ປີເຖິງ 70 ປີເທົ່ານັ້ນ, ແລ້ວຕ້ອງສົ່ງຄືນລັດຖະບານ ແລະ ກໍຕ້ອງຊື້ໃໝ່ໃນລາຄາທີ່ສູງ.